ຄືອັນທັງເບິດທັງມວນນີ້ ລວມເບິດນີ້ຈັກລ້ານດິນແທ້ໆ? ທັງຈາກເຂົ້າພອດເລີຍບໍ່? ບໍ່ ສະເພາະແຕ່ 18 ລ້ານ. 18. ໂດຍ ອັນ 18 ລວມທັງເພິ່ນເຊັນນາຍບ້ານອີ່ຫຍັງນີ້ ເຖິງວ່າ 20 ລ້ານ. 20 ລ້ານພໍດີເລີຍ. ທັງແບບພໍ່ບ້ານເງາະ ກະຮັກຢາເດ້ນີ້ ຢາຜະດົງ ມັນວ່າເຈັບຜະດົງ ເບົາສຽງວ່າເຈັບ ບໍ່ແມ່ນ ເບົາສຽງວ່າເຈັບຜະດົງ ມັນກໍຈະຕົ້ມ ຕົ້ມກິນດີປະລົງບໍ່ນີ້? ໂດຍ ຄືວ່າໄດ້ກະເບົາສຽງ. ສະບາຍດີ ໂດຍ. ຄິດຮອດລະບ່າວເດ້ ດົນແລ້ວ. ຄິດຮອດເນາະ. ໂດຍ. ດົນແລ້ວບໍ່ໄດ້ເຫັນ. ໂດຍ. ມື້ປັບດິນກໍບໍ່ໄດ້ມາຊ້ຳເນາະ. ເອົາເນາະ ພີ່ນ້ອງ ກໍເປີດຄລິບເປີດພາບມາຕອນນີ້ກໍເດີເນາະ ພີ່ນ້ອງເອີຍ ຮອດເຊໂປນແລ້ວ ພີ່ນ້ອງເອີຍ ຢູ່ທີ່ດິນຂອງນ້ອງມາຍນ້ອງພາຍເພິ່ນເນາະ. ສາທຸເນາະ ປັບແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ໃນລາຄາ 18 ລ້ານເນາະ ພີ່ນ້ອງເອີຍ ໃນລາຄາ 18 ລ້ານ ກໍຖືວ່າກວ້າງ ກວ້າງແຖວນີ້ຍາວໄປຫັ້ນເນາະ ພີ່ນ້ອງ. ໂອ້ ຂຸດລົງເລິກເຕີບໄດ໋ນີ້ເນາະ. ຂຶ້ນມາຮອດຊ່ວງແລງໆ ພີ່ນ້ອງເອີຍ ຫຼັງຈາກທີ່ເຂົ້າໄປຫາທາງນ້ອງພອນເພິ່ນເນາະ ກໍເລີຍເດີນທາງຂຶ້ນມາຮອດນີ້ກໍປະມານ 5 ໂມງກວ່າໆ ເກືອບ 6 ໂມງເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າເນາະ ພີ່ນ້ອງ. ມື້ຊື້ບ່າວໄລກະບໍ່ໄດ້ມາເນາະ ພີ່ນ້ອງເອີຍ ພໍດີວ່າໄປຢູ່ທາງນັ້ນເນາະ ບ້ານນ້ອງພອນເພິ່ນເນາະ ກະເລີຍບໍ່ໄດ້ມາຮ່ວມເນາະ. ກະເງິນທີ່ວ່າທາງພໍ່ເພິ່ນຝາກມາສົມທົບໃຫ້ທາງບ່າວໄລກະຍັງເຫຼືອຢູ່ນຳບ່າວໄລຄືເກົ່ານີ້ແຫຼະເນາະ ພີ່ນ້ອງເອີຍ 2 ລ້ານ 5 ເນາະ ພີ່ນ້ອງເອີຍ. ດຽວລໍເບິ່ງສົມທົບຊື້ຊອກຊື້ເສົານີ້ແຫຼະເນາະ ພີ່ນ້ອງເອີຍ ບັດນີ້ ສົມທົບຊື້ເສົານີ້ແຫຼະບາດນີ້ ເພາະວ່າທີ່ກະອີ່ຫຍັງກະປັບແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ ມັນ 3 ລ້ານ 3 ລ້ານ 3 ລ້ານບໍ່ ພີ່ນ້ອງເອີຍ ປັບທີ່ດິນເນາະ ພີ່ນ້ອງເອີຍ. ທາງແມ່ຂອງນ້ອງພາຍນ້ອງມາຍເພິ່ນເນາະ ກໍມາປັບທີ່ ຄຸງຕາມຫຼັກນີ້ບໍ່ນີ້ ໄອ້ທີ່ນີ້ເອີຍ? ໂດຍ. ເອົາ ສຳບາຍດີເດີເນາະ. ສະບາຍດີ. ໂດຍ. ໂອ້ ຄັກໆໆໆ ບັດນີ້ເນາະ. ສຳບາຍດີເດີອ້າຍເດີ. ໂດຍ. ເນາະ ໄດ້ທີ່ຄັກແລ້ວບັດນີ້ເນາະ. ໂດຍ. ຍັງກະຫາກະປັບ 2-3 ວັນ ໂດຍ ນີ້ແຫຼະ ກະແລ້ວກະລົດພອນອອກກະ ເຮົາກະຕອນແລກກະ ຫາທຳຄວາມສະອາດອີກເນາະ. ໂດຍ. ມື້ປັບນະ ບ່າວໄລກໍບໍ່ໄດ້ມາ ພີ່ນ້ອງເອີຍ. ໂດຍ. ມີແຕ່ເງິນທີ່ວ່າທາງບ່າວໄລແຈ້ງໃບສົມທົບ ກໍມີແຕ່ວ່າສົມທົບຊື້ເສົາຫັ້ນແຫຼະເນາະ ພີ່ນ້ອງເອີຍ. ບັດນີ້ຊື້ເສົາເຮືອນເສົາຊານ ມີເພິ່ນມາແຈ້ງຂ່າວອີ່ຫຍັງແດ່ແລ້ວອ້າຍ? ມີແຫຼະ ທາງບ່າວຈັນ ບ່າວຈັນເພິ່ນມາແຈ້ງ ບ່າວສຽງ ລືມໄປແລ້ວ ຂໍໂທດຂໍອະໄພ. ບ່າວສຽງແຈ້ງວ່າຊິງົບນຳບ່າວສຽງກະ 3 ລ້ານກີບ. 3 ລ້ານກີບ. ກະ 3 ລ້ານ 5 ກະຊື້ເສົາ ເສົາມາປັກແດນນີ້ກະ 5 ແສນ ເຂົາວ່າ. ອໍ ກະເຫຼືອແຕ່ 3 ລ້ານກີບ. ໂດຍ. ກະເພິ່ນກະວ່າສັ່ງແລ້ວເສົາ. ອໍ ເພິ່ນສັ່ງຕີນເສົາບໍ່ ຫຼືວ່າເສົາ? ຈັກແລ້ວ ມັນເກົ້າຕົ້ນ ກະຄືວ່າເສົາແຫຼະເນາະ ເກົ້າຕົ້ນ. ຈັກ ຊັ້ນ ຄັນ 3 ລ້ານນີ້ມັນບໍ່ພໍນະ. ນັ້ນແຫຼະ ເຮົາກະ ໜ້າຈະເປັນພວກຕີນເສົານີ້ແຫຼະເນາະ. ຕີນເສົານີ້ ໜ້າຈະເປັນຕີນເສົາເນາະ. ຕີນເສົານັ້ນແຫຼະ ມັນ ດຽວຖ້າລໍເບິ່ງສົມທົບກັນອີກທີເນາະ. ໂດຍ. ເພາະວ່ານຳບ່າວໄລນີ້ກະມີຢູ່ 2 ລ້ານ 5 ພີ່ນ້ອງເອີຍ. ໄດ້ແຈ້ງທາງນ້ອງເພິ່ນໄປແລ້ວ. ໂດຍ. ໄດ້ແຈ້ງທາງນ້ອງມາຍນ້ອງພາຍເພິ່ນໄປແລ້ວ ແຕ່ຮອບກ່ອນພຸ້ນແຫຼະ ພີ່ນ້ອງເອີຍ. ໂດຍ. ມີຢູ່ 2 ລ້ານ 5 ມີແຕ່ວ່າຄັນທີມງານມີມາສົມທົບອີ່ຫຍັງກະຈັ່ງວ່າກັນອີກທີເນາະ. ໂດ ສົມທົບຊື້ເສົາ ຊື້ ໂອ້ ຍັງຫຼາຍຢ່າງພີ່ນ້ອງເອີຍ ເຮືອນນ້ອງໄມ້ນ້ອງພາຍເນາະ. ກະໃຫ້ຂອບອົກຂອບໃຈທາງທີມງານ ໂດຍ ທາງຜູ້ໃຫຍ່ໃຈດີ ກະເສີມຊ່ວຍ ໂດຍ ນ້ອງໄມ້ນ້ອງພາຍ ກະໄດ້ດິນໄດ້ດອນແລ້ວວ່າ ໂດຍ ກະຂອບໃຈຫັ້ນແຫຼະ ໂລ່ງໄປອີກຂັ້ນໜຶ່ງເນາະ ໂດຍ ມີດິນເປັນຂອງເຈົ້າຂອງ ແມ່ນ ພີ່ນ້ອງເອີຍ. ເຮົາກະນອນບໍ່ຫຼັບ ໂດຍ ນອນບໍ່ຫຼັບກະ ເປັນແນວໃດ? ຕື່ນເຕັ້ນ ຕື່ນເຕັ້ນເນາະ ໄດ້ດິນ ຕື່ນເຕັ້ນ ໂດຍ ຊີວິດ ໂດຍ ຄື ອັນທັງເບິດທັງມວນນີ້ ລວມເບິດນີ້ ຈັກລ້ານດິນແທ້ໆ? 10 ທັງຈະເຂົ້າພອດເລີຍບໍ່? ບໍ່ ສະເພາະແຕ່ 18 ລ້ານ 18 ໂດຍ ອັນ 18 ລວມທັງເພິ່ນເຊັນນາຍບ້ານອີ່ຫຍັງເລີຍ ເຖິງວ່າ 20 ລ້ານ 20 ລ້ານພໍດີເລີຍ ໂດຍ ທັງແບບພໍ່ບ້ານເງາະ ກະ 18 ລ້ານ ກະ ໂດຍ ກໍຫັກເປີເຊັນກະ ໂດຍ ລ້ານແປດ ລ້ານແປດ ກະທັງເລີຍ ບ່າວບຸນ ທັງບ່າວສຽງ ບ່າວຈັນ ທັງບ່າວບຸນບ້ານປ່າ ບ່າວບຸນສາລະວັນ ກະເລີຍກະໃຫ້ 2 ແສນ. ອໍ ໂດຍ ໂດຍ ກະຖືກກະ 20 ລ້ານ ເຖິງກະ 20 ລ້ານ ເຂົາກະປັບນີ້ ຖືວ່າ ໂອ້ ຂະຫຍັນນີ້ເນາະ ໝ່ອງໃດບໍ່ພຽງເຮັດໃຫ້ພຽງຄັກກະດີນີ້ເນາະ ແລະ ເອົາ ຄັກໆໆ ເນີ້ຍ ມາຢູ່ໃກ້ນ້ອງນ້ຳເພິ່ນນີ້ແຫຼະ ພີ່ນ້ອງເອີຍ ຢູ່ຕິດກັນ ຄືນ້ອງພາຍນີ້ແຫຼະ ໂດຍ ເຕີບໂຕກໍເປັນຜູ້ສາວເປັນ ໂດຍ ກໍຢູ່ນຳກັນ ໂດຍ ພາກັນນີ້ແຫຼະ ໂດຍ ອາໄສກັນເນາະ ຢູ່ໃກ້ກັນ ພີ່ນ້ອງເອີຍ ວ່າແລ້ວກໍ ດີແລ້ວ ດີແລ້ວ ເປັນແນວໃດກໍເພິ່ງພາກັນນັ້ນແຫຼະ ໂດຍ ມີບໍ່ມີ ໝ່ອງໃດ ໄອ້ເສົາອ້ອມມານີ້ເນາະ ໂດຍ ດິນ ອັນຍັງບ່ອນຕົວນັ້ນ ຫົວຂອງນ້ອງນ້ຳນີ້ກໍຍັງແດນຢູ່ເດ້. ປັບໄປທາງພຸ້ນ ພຸ້ນໄປແລ້ວ ໂດຍ ຍັງ ພຸ້ນບໍ່ ພຸ້ນບໍ່ ໂດຍ ຕົກຢູ່ພຸ້ນບໍ່ ໂດຍ ບັນກົກໄມ້ຫັ້ນແຫຼະ ໝ່ອງກົກໄມ້ກ່ຽວມາກົກກ້ວຍນີ້ບໍ່ ບໍ່ ກ່ຽວມາໝ່ອງຕາໜ່າງນີ້ເນາະ ໝ່ອງຕາໜ່າງນີ້ແຫຼະ ຄື ອໍ ໝ່ອງທີ່ເພິ່ນປັບເລີຍເນາະ ໂດຍ ອໍ ໂອເຄ ໂອເຄ ແລ້ວໝ່ອງນີ້ກວ້າງຢູ່ ແລ້ວໄປຫ້ອມລົງພຸ້ນເນາະ ໂດຍ ຈ້ອມລົງໄປທາງນັ້ນ ພີ່ນ້ອງ ເຈົ້ານາຍກໍໄດ້ເຮືອນໄດ້ຊານກໍຄ່ອຍປົກຄ່ອຍປົງນັ້ນແຫຼະ ໂດຍ ກໍມັນຂຶ້ນຢູ່ດອກ ໂດຍ ເຮົາຢູ່ແຕ່ກີ້ບ່ອນເຮົາຢູ່ກໍຍັງເປັນໂພນຢູ່ ໂດຍ ໂດຍ ເຮົາກໍຂຸດໄປຂຸດມານັ້ນແຫຼະ ເປັນພຽງນັ້ນ ກົກໝາກມ່ວງ ກົກມ່ວງໜອງນ້ຳ ຂອງນ້ອງນ້ຳເນາະ ໂດຍ ນີ້ເນາະ ນີ້ກໍຂອງເຈົ້າຂອງດິນ ມາໃຫ້ກິນນັ້ນລະ ໂດຍ ໂດຍ ມັນກໍມອບເປັນພິເສດ ກໍກິນໂລດແຫຼະ ໂດຍ ມັນເປັນໝາກເປັນຫຍັງ ເປັນໝາກກິນນຳກັນໄດ້ເນາະ ໂດຍ ຖ້າວ່າຕັດໃຫ້ມັນຕາຍກໍເຂົາບໍ່ໃຫ້ຕັດ ໂດຍ ທຳລາຍ ຈົນຕາຍເອງເນາະ ໂດຍ ຕາຍເອງກໍຈຳເປັນນັ້ນແຫຼະ ໂດຍ ຈຳເປັນແລ້ວ ເຮົາບໍ່ໄດ້ເຮັດເດ້ ປ່ານີ້ເຂົາບໍ່ໃຫ້ຢູ່ດອກ ໂດຍ ເຮົາກໍເພິ່ງພາຈະກິນນັ້ນແຫຼະ ຢູ່ກໍ ໂດຍ ໂດຍ ເຮົາກໍຢູ່ໄມ້ກໍມີໝາກມ່ວງມາແຕ່ໃສເນາະ ໂດຍ ໂດຍ ຄືວ່າເພິ່ງພາ ໝາກມີກັບເພິ່ນກໍຊິກິນ ກໍຂໍເຂົາວ່າ ແມ່ນຄວາມແຫຼະ ກໍສຸດຍອດແລ້ວ ໂດຍ ເຂົາຮູ້ໂຕດວ່າ ໂດຍ ໂດຍ ຄືອ້າຍນີ້ຄົນທຸກຄົນຍາກ ກະດິນນີ້ກໍບໍ່ແມ່ນເຂົາຂາຍ ໂດຍ ເຮົາກໍຂໍ ຂໍກໍແບ່ງ ເພິ່ນແບ່ງໃຫ້ເນາະ ໂດຍ ແບ່ງກໍແບ່ງ ຈຳເປັນແລ້ວເຂົາວ່າ ໂດຍ ຈະໄດ້ເງິນຈະໄດ້ຄຳໄດ້ອ້າຍ ແຕ່ວ່າ ແຕ່ກີ້ເຂົາ ແມ່ນ ແບ່ງກໍຕ້ອງເງິນຄຳຢູ່ແລ້ວເນາະ ໂດຍ ແຕ່ກີ້ເຂົາ ແຕ່ວ່າເພິ່ນຊິເອົາໜ້ອຍເອົາຫຼາຍນຳເທົ່ານັ້ນແຫຼະ. ເທົ່າໃດ ເ ທົ່າໃດນະ 50 ລ້ານ 50 ລ້ານ ໂດຍ ຄັ້ງແລກ 50 ລ້ານ ເຂົາວ່າ ໂອ້ ເຮົາກໍວ່າ ຄິດວ່າເຮົາບໍ່ຢູ່ແລ້ວ ເຮົາກໍນຶກ ຍອມ ຍອມຄືກັນນະ 50 ລ້ານເນາະ ບັດໄປ ບັດໄປບັດມາ ເຮົາກໍຍອມແບບ ພໍແລ້ວໄປ ພໍແລ້ວນ້ອງ ໂດຍ ໂດຍ ຊິແບ່ງປັນໃຫ້ຫຼານແດ່ ແຕ່ວ່າເຮົານີ້ກໍເພິ່ງພາລູກ. ອັນດິນໃນນີ້ກໍເປັນດິນຂອງເຈົ້າ ຂອງເຈົ້າດຽວກັນເລີຍບໍ່ນີ້? ບໍ່ ດິນນີ້ຂອງປ້າຂອງນ້ອງນ້ຳ. ອໍ ປ້າຂອງນ້ອງນ້ຳ ນີ້ກໍເຈົ້າຂອງພື້ນທີ່ຕ່າງຫາກວ່າຊັ້ນ. ໂດຍ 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 ບັດຂໍແລ້ວກໍໄປ 20 ລ້ານ ກໍທີມງານນັ້ນແຫຼະໄປຂໍ 18 ລ້ານ. ໂດຍ ທີມງານນັ້ນແຫຼະໄປຂໍ 18 ລ້ານ. ໂດຍ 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 ທີມງານ. ເສົາດິນນີ້ຄືທາງບໍ່ຊຽງເພິ່ນບໍ່ຊື້ມາໃຫ້? ໂດຍ ບໍ່ຊຽງ ມື້ວານຊື້ນີ້ແຫຼະ ກໍ ໂດຍ ມື້ວານນີ້ແຫຼະ ບໍ່ແມ່ນຊື້ ມື້ວານ ເຮົາກໍປູກຝັງເມື່ອແຕ່ ໂດຍ ເສຍຫຍ້າໃຫ້ກໍປູກຝັງ ນີ້ກໍອ້າຍແຫຼະປູກຝັງບ່ອນນັ້ນນະ ກໍເລີຍເຮົາກໍບໍ່ມາ. ໂດຍ ໂດຍ ມັນກໍປູກໃຫ້ດອກ ມັນກໍຊ່ວຍ. ແລ້ວລະບໍ່ ເສຍຫຍ້າໃຫ້ຫຍ້າຫຍັງ? ຍັງຢູ່ເນາະ ມາເອົາ ຍັງແຫຼະ ກໍເຄິ່ງໜຶ່ງ. ໂດຍ ແຕ່ເຊົ້າຮອດທ່ຽງກໍກັບມາກໍຝຶກແບບວ່າ ຖົມດິນນີ້ແຫຼະ ໃຫ້ມັນສຳເລັດຮູບແບບມັນງາມນະ ແຕ່ເຮົາຢາກໄດ້ເດີ່ນເປັນກວ້າງແດ່. ອັນຢືມຈັກມາຕັດໄມ້ນີ້ບໍ່ ທີ່ຈັກຕາຍນະ? ໂດຍ. ເສຍແລ້ວນີ້ ລ້ານ 20 ລ້ານ 2 ແລ້ວ. ເສຍລ້ານ 2. ຍັງໄປເອົາ ບໍ່ເອົາຢູ່ຫວຽດນະ. ໄປແປງບໍ່? ໂດຍ. ອໍ ຄືໄປແປງ ໄປແປງ ກະແປງແລ້ວເຂົາກໍຢາກໄດ້ຄືລູກສູບເກົ່າຫັ້ນເດ້. ຄືມາເອົາອອກແຕ່ໂຮງງານ ເອົາ ກະມັງແລ້ວເຮົາ. ຈຳເປັນແລ້ວເນາະ. ຈຳເປັນແລ້ວ ກະວ່າເຮົາວ່າປີກາຍນັ້ນແຫຼະ ແນວນີ້ແຫຼະ ຊິໄດ້ ແນວນີ້ແຫຼະ ເຮົາໄປຢືມຂອງເພິ່ນເນາະ. ໂດຍ. ຫຼັກໆກໍມັນ ໂຍ ຫຼັກໆ ມັນກະ ໃຈເພິ່ນກໍຢາກໄດ້ໃໝ່ພຸ້ນແຫຼະ. ໂດຍ. ກະເຂົາບໍ່ແມ່ນລູກໂຕນເຮົານະ ຊິເວົ້າຈັ່ງຊັ້ນກະ ກະຢ່າເພິ່ນ ເປັນຂອງເພິ່ນເນາະ ເຮົາກໍໄປອາໄສເພິ່ນ. ໃຊ້ງານຫຼາຍແຫຼະ ແຕ່ວ່າບັດເຮົາກໍໃຊ້ນ້ອຍ ກໍມັນກໍເພເນາະ. ຖືວ່າເປັນຄວາມຊ່ວຍຂອງເຮົາ. ໂດຍ ເປັນຄວາມຊ່ວຍຂອງເຮົາ. ແຕ່ເຮົາກໍຢາກແບບສະບາຍນະ. ໂດຍ. ຕັດມືກໍໄມ້ໃຫຍ່ ແຕ່ວ່າ ໂດຍ ເຮົາກໍທາງຮອກທາງໄຮ່ກໍໃຫຍ່ສ່ຳນີ້ກໍເຮົາຕັດໄດ້ ແຕ່ວ່າຢາກສະບາຍໜ້ອຍໜຶ່ງ ແຕ່ບໍ່ຮູ້ວ່າຈັກວ່າຊິເຮັດວ່າຊິເພຫັ້ນນະ. ໂດຍ. ແຕ່ເຮົາກໍຄິດວ່າມັນຈັກມັນດີ. ໂດຍ. ແຕ່ວ່າມັນເລີຍມັນເປັນໂທດເຮົາແລ້ວບັດນີ້. ໂດຍ ໂດຍ. ອັນກໍເວລາເດືອນ 11 ເດືອນ 12 ແລ້ວກໍ ໂດຍ ຫາດອກຄອກດອກແຄມກໍເຮັດແບບເຂົາກົນມັນກົນຫຍັງກໍເຮັດງານນຳເຂົາ ກໍໄປຄືນເຂົານັ້ນແຫຼະ. ໂດຍ ໂດຍ. ກໍເຕັດໜີ້ເຕັດສິນນັ້ນລະ ຈະຊິບໍ່ມີອັນຫຍັງແຫຼະ. ກໍເຮົາກໍບໍ່ໄດ້ນ້ອຍໃຈແລ້ວ ເຮົາກໍຢືມ. ແມ່ນ ແມ່ນ ແມ່ນ. ບໍ່ແມ່ນເຂົາບັງຄັບໃຫ້ຢືມເນາະ. ແມ່ນເພິ່ນຊິບັງຄັບເດ້. ແຕ່ວ່າເຮົາກໍທຸກແລ້ວ ເຂົາບໍ່ມີໃຊ້ງານນີ້ເດ້. ໂດຍ. ອັນຍັງໄຄແລ້ວ ເຮົາຄັນຢືມຈັກໄມ້ກໍ 7-8 ລ້ານ ເຮົາກໍຍັງໃຫ້ໂລດແຫຼະ. ແມ່ນ. ເຂົາໃຫ້ແຕ່ຈັກເກົ່າ. ໂດຍ. ຈັກໄມ້ເຂົາຊື້ກໍສອງມື້ສາມມື້ເຂົາ ໂອ້ ບໍ່ໃຫ້. ຖືວ່າກວ້າງເຕີບເດ້ນີ້ເນາະ. ໂດຍ. ກວ້າງກວ່າດິນພໍ່ຕູ້ອາເດຍຫຼາຍເຕີບເດ້ນີ້ເນາະ. ເຫັນດິນມາໄດ້ພຽງເຂົາຫຼາຍມາ ດິນມັນບໍ່ພໍເນາະ ທີ່ວ່າມັນຈັ່ງໄດ້ຊ່ຳນີ້ພີ່ນ້ອງ. ໂດຍ. ມີແຕ່ວ່າເຮົາສັ່ງດິນມາທາງອື່ນເນາະ. ໂດຍ. ມາຖົມອີກທີ. ກໍບໍ່ເປັນຫຍັງ ໃຫ້ມັນຄ່ອຍລົງທາງນັ້ນນະດີແລ້ວ. ດີແລ້ວ. ໄດ້ແບບຊ່ຳນີ້ກໍເຮົາກໍຄ່ອຍ ແມ່ນ ຄ່ອຍປັບຄ່ອຍປຸງນີ້ແຫຼະ ເຮົາ ມັນໄຫຼລົງທາງນັ້ນເລີຍ ຄ່ອຍ ໄດ້ຊ່ຳນີ້ກໍໂອເຄແລ້ວ. ແມ່ນ ແມ່ນ ແມ່ນ. ຊ່ຳນີ້ກໍເຮົາຖົມກໍໂອເຄແລ້ວ ເຮົາກໍເດີນ ໄດ້ເດີນນັ້ນແຫຼະບັດນີ້. ແມ່ນ. ຄັນເຮົາກໍໄປຖົມເອົາໂພ ໂດຍ ໂພນຕົວນັ້ນກໍເຮົາກໍຂຸດມາກໍ ແມ່ນ ຂຸດໂພນ ຂຸດໂພນຕົວນັ້ນແລ້ວມາຖົມໃຊ່. ໂດຍ. ອັນນັ້ນແຫຼະ ຄືອ້າຍຈະຖົມໃຫ້ພຽງຊ່ຳນີ້ກໍ ໂອ້ ໂອເຄແລ້ວວ່າ. ໂດຍ ໂດຍ. ຄ່ອຍເຮັດຄ່ອຍປຸງຄ່ອຍໄປ ໃຫ້ມັນຄ່ອຍລົງໃນນີ້ແລ້ວຖືກອ້າຍ. ໂດຍ. ເວລາເຮົາປຸກເຮືອນປຸກຊານ ໃຫ້ນ້ຳໄຫຼລົງໜອງນີ້ເລີຍ. ໂດຍ. ຄືເຮືອນນ້ອງໄຊ ໂອ້ ເຈື່ອນແຮງອີ່ຫຼີ. ເຈື່ອນແລ້ວກໍເຕັດເນາະ. ແມ່ນ. ເຕັດໜອງຫຼາຍ. ມັນຮ່ອງມັນຫຼາຍ. ໂດຍ. ມັນເປັນສາຍນ້ຳເລີຍ. ໂທ້ນະ. ນັ້ນແຫຼະ ບ່າວຊຽງຊື້ຫົວຊິງໄຄມາປູກ ເນາະ. ອໍ ບ່າວຊຽງມາຊື້ຫົວຊິງໄຄມາໃຫ້. ໂດຍ. ປູກນີ້ນະ ປູກລອບໆນີ້ ໂອ້ ຄັກໆ. ປູກແຖວແດນເຮົານີ້ແຫຼະ. ເອົາພໍໄວ້ໃຊ້ໄວ້ສອຍໄວ້ກິນເນາະ ຈັ່ງບໍ່ໄດ້ຊື້ເພິ່ນ. ເພິ່ນກໍຈະຊື້ເປັນຢາເຫັດ ແບບຮັກຢາເດ້ນີ້. ຢາຜະດົງ ມັນວ່າເຈັບຜະດົງ ບ່າວຊຽງວ່າເຈັບ ບໍ່ແມ່ນ ບ່າວຊຽງວ່າເຈັບຜະດົງ. ມັນກໍຈະຕົ້ມ ຕົ້ມກິນດີປະລົງບໍ່ນີ້? ໂດຍ. ຄືວ່າໄດ້ກໍບ່າວຊຽງວ່າກໍຊິຕົ້ມນີ້ ຕົ້ມກໍເຮົາກໍຊິຄິດວ່າຜັກນອກແດ່ ວ່າປົນນຳກັນ ເຮັດເປັນນ້ຳຊາ. ເຮັດເປັນນ້ຳຊາ. ໂດຍ. ດີປະລົງ. ໂດຍ. ໂອ້ ເພິ່ງຮູ້ເດ້ນີ້ ເປັນຄວາມຮູ້ໃໝ່ເດ້ນີ້ເນາະ ພີ່ນ້ອງເອີຍ. ກໍແບບຄົນເລົ່າ ແບບຄົນແກ່ເວົ້າເດ້. ໂດຍ ໂດຍ. ແບບເຮົາເຮັດຄືລາບແປ້ງ ຄືຫຍັງເຂົາເຮັດລາບໜຽວຫັ້ນເດ້. ແບບເຂົາກໍຕຳໆໆ ອັນນີ້ກໍຄັ້ນໄປກໍມັນຄືເກົ່າເດ້. ໂດຍ ໂດຍ ໂດຍ. ແບບເລືອດໜຽວ ອັນນີ້ແຫຼະ ໂດຍ ເຂົາເພິ່ງພາ. ເອົາເນາະ ຖືວ່າງົບເຮືອນຊານນ້ອງມາຍນ້ອງພາຍເພິ່ນນີ້ກະຍັງບໍ່ທັນມີເນາະ. ໂດຍ. ແບບວ່າເປັນເຄື່ອງໄມ້ ເປັນໄມ້ເປັນເສົາເນາະ. ໂດຍ. ກະຍັງຂາດຢູ່ພີ່ນ້ອງ ທາງບ່າວຊຽງໜ້າຈະເປັນຕີນເສົາເນາະ. ໂດຍ. ພີ່ນ້ອງ. ຊິຕີນເສົາແຫຼະ. ເຮົາກໍບໍ່ໄດ້ຟັງຊັດເຈນ ແຕ່ ໂດຍ ຂໍໂທດຂໍອະໄພແຫຼະ. ໂດຍ. ແຕ່ວ່າໃຫ້ສາທຸ ເພາະວ່າຄັນງົບຊື້ໄມ້ຊື້ຫຍັງນີ້ ໂອ້ ມັນຕ້ອງໃຊ້ຫຼາຍຢູ່ເດ້ພີ່ນ້ອງເອີຍ. ໂດຍ. ຫຼາຍຢູ່ ປະມານ ເຮືອນນ້ອງນ້ຳນີ້ກໍປະມານ 20 ປາຍລ້ານ 20 ປາຍລ້ານພຸ້ນໃດ ເຄື່ອງເຮືອນນີ້ກໍ. ໂດຍ. ບໍ່ແມ່ນງ່າຍເນາະ ກໍຍັງຂາດຫຼາຍຢູ່ເນາະ. ໂດຍ. ຍັງຂາດຫຼາຍພີ່ນ້ອງເອີຍ ງົບທາງເຮືອນນ້ອງມາຍນ້ອງພາຍ. ທາງອ້າຍນີ້ຊື່ວ່າ ຊື່ຮັກ ຮັກ ຊື່ຮັກເນາະ. ໂດຍ ຮັກກ້ອຍນີ້ບໍ່? ໂດຍ ຮັກ ຮັກ ໂດຍ ຂ້ອຍຮັກເຈົ້ານີ້ບໍ່? ໂດຍ ຮັກ ອັນນັ້ນກະ ອ້າຍຮັກເນາະ. ໂດຍ ຮັກແຕ່ຮັກແຕ່ຊື່ແຫຼະ ເງິນຄຳເຂົາຍັງບໍ່ໄດ້. ຈົນອີ່ຫຼີ ເອົາເນາະ ຊື່ຮັກ ມັນບໍ່ໄດ້ກ່ຽວກັບເງິນຄຳແຫຼະອ້າຍເອີຍ. ໂດຍ ຮັກກໍຄືຮັກນີ້ແຫຼະເນາະ. ໂດຍ ຄືວ່າທຸກອີ່ຫຼີ ລ້ຽງລູກກະ ເຮົາກະເປັນພໍ່ນ້າ ນ້ອງມາຍນ້ອງພາຍແຫຼະ. ໂອ້ ນີ້ເຈົ້ານີ້ເປັນພໍ່ນ້າຂອງນ້ອງມາຍນ້ອງພາຍບໍ່? ລ້ຽງນ້ອງພາຍແຕ່ ອັນນີ້ນີ້ເປັນລູກເຈົ້າແທ້ໆ ພຸ້ນ. ໂດຍ ສາມຄົນ. ລູກເຈົ້າແທ້ໆ ສາມຄົນ. ໂດຍ ຜູ້ຍິງໜຶ່ງ ຜູ້ຊາຍສອງ. ຄືນ້ອງມາຍກັບນ້ອງພາຍນີ້ເປັນລູກລ້ຽງບໍ່? ເປັນລູກນ້າບໍ່? ພໍ່ນ້າ ເປັນ ແມ່ນ ເປັນພໍ່ນ້າເນາະ. ໂດຍ ຄືວ່າ ທາງເອື້ອຍເພິ່ນຊື່ວ່າແນວໃດຊະ? ສວງ ນາງສວງ ນາງສວງ. ໂດຍ ກັບອ້າຍຮັກເນາະ. ໂດຍ ເອື້ອຍສວງກັບອ້າຍຮັກ ສວງເຮືອນີ້ບໍ່? ແມ່ນ ສວງເຮືອເນາະ. ໂດຍ ສວງ ສວງ ໃນ ຄືເອີ້ນວ່າສວງ ສວງ ນາງສວງ ສະຫຼວງຕົວຊໍເດ້. ອໍ ສະຫຼະອວງຕົວຊໍ ສວງ ສວງ ອໍ ສວງ ໂອເຄ ອັນນັ້ນກະສວງເຮືອກະພາວ່າ ສະຫຼວງ ໃສ່ຕົວມໍອີກ ສວງຫັ້ນນະ. ນີ້ຕົວຊໍ ນາງສວງ ນາງສວງ. ໂດຍ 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 ເອົາ ດີອົກດີໃຈນຳເນາະ ທີ່ໄດ້ເຖິງຂັ້ນນີ້ແລ້ວພີ່ນ້ອງເອີຍ. ໂດຍ ແຕ່ວາສະໜາຊິໄດ້ເຮືອນໄດ້ຊານຄືໝູ່ບໍ່ເນາະ. ແລ້ວແຕ່ບຸນວາສະໜາເນາະ. ອັນນີ້ກະທາງ ບໍ່ໄດ້ຄິດບໍ່ໄດ້ຝັນ. ໂດຍ ໄດ້ດິນ ໂດຍ ກະໄດ້ ກະ ທາງທີມງານກະຢາກໃຫ້ໄດ້ຫັ້ນແຫຼະເນາະ. ໂດຍ ກະຊິພະຍາຍາມເນາະ. ໂດຍ ຊົດຊ່ອຍເທົ່າທີ່ຊິຊ່ອຍໄດ້ເນາະ. ໂດຍ ທາງຜູ້ໃຫຍ່ເພິ່ນກະເບິ່ງຢູ່ເນາະ. ໂດຍ ຖືວ່າເພິ່ນກະຊ່ອຍໄດ້ຫຼາຍແລ້ວເນາະ ພີ່ນ້ອງ. ກະເປັນດິນດອນຕອນຫຍ້າເນາະ ເພິ່ນກະຊົດຊ່ອຍ. ໄດ້ອົກໄດ້ໃຈແລ້ວເນາະ. ໂດຍ ຄືໄດ້ດິນຂອງເຮົາ ແລ້ວວ່າຂອງເຮົາແລ້ວເພິ່ງພາລູກຫັ້ນແຫຼະ. ໂດຍ ວ່າລູກກະ ໂດຍ ລູກບໍ່ໄດ້ພິເສດປານໃດເນາະ. ໂດຍ ພໍ່ ຫຼັກໆກໍພໍ່ນ້າກັບ ໂດຍ ລູກກໍຍັງຮັກແພງຢູ່ຄືເກົ່າວ່າ. ພໍ່ນ້າກະ ສ່ຳລູກ ສ່ຳລູກຄືກັນນັ້ນແຫຼະເນາະ ເພາະວ່າເຮົາລ້ຽງເພິ່ນແຕ່ນ້ອຍ ເພິ່ນ ຈົນໄປຫາພໍ່ລາວກະຍັງກະເພິ່ນຍັງບໍ່ຮູ້ບໍ່ຈຳ ກະຈັກຢູ່ໝ່ອງໃດບ່ອນໃດ. ຄັບພໍ່ມັນກະບໍ່ໄດ້ຕາຍ ແຕ່ວ່າມັນບໍ່ຮູ້ ແຕ່ເຮົາກໍບອກແລ້ວ. ເພິ່ນຄົນບ້ານດຽວກັນນີ້ບໍ່? ບໍ່ແມ່ນ ຄົນລະບ້ານ ແບບຕ່າງໃກ້ແລະໃກ້ແລ້ວ ຢູ່ເຈັດຊຸມລະໂກ້ພາກນັ້ນຫັ້ນແຫຼະ ຢູ່ຊາຍແດນນັ້ນນະ. ໂດຍ ໂດຍ ຢູ່ຊາຍແດນພຸ້ນເນາະ. ໂດຍ ມັນກະໃກ້ເນາະ. ໂດຍ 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 ມາກະລຸແບບ ມັນກະບໍ່ເຄີຍເຫັນພໍ່ໄປຢ້ຽມໄປຢາມ ແຕ່ເຮົາແຕ່ງງານມາກັບເອື້ອຍເຈົ້ານີ້ກະບໍ່ເຫັນເຂົາໄປຢ້ຽມໄປຢາມທາງລູກເພິ່ນນັ້ນນະ. ເຮົາກະບໍ່ໄດ້ວ່າຊິບໍ່ໃຫ້ໄປຢ້ຽມ ເຮົາກະໃຫ້ໄປຢ້ຽມແຫຼະ. ໂດຍ ໄດ້ໄປຢ້ຽມ ໄດ້ໄປຕາມຫາພໍ່. ໂດຍ ພໍ່ກະຄືເຮົາກັບພໍ່ນ້າກະບໍ່ໄດ້ເປັນຫ່ວງ ລູກກະບໍ່ແມ່ນເຮົາຢາກໄລ່ ແຕ່ວ່າສົມມຸດລູກຢາກໄປຢາກຢູ່ ເພິ່ນພໍ່ກະແລ້ວແຕ່ຊີວິດຂອງລູກແຫຼະເນາະ. ໂດຍ ເຮົາກະ ແມ່ນ ເພິ່ນໃຫຍ່ແລ້ວ ໂດຍ ເພິ່ນໃຫຍ່ແລ້ວກະຢາກຢູ່ ແຕ່ເພິ່ນບໍ່ໄປດອກ ເພິ່ນຢູ່ນີ້ແຫຼະ ບໍ່ໄປ ແຕ່ເຮົາກະ ເພິ່ນໄປ ເພິ່ນກໍບໍ່ໄປດອກເນາະ. ມັນກໍບໍ່ໄປແຫຼະ ກໍມັນກໍເວົ້າ ແຕ່ເວົ້າ ໂດຍ ນຳທີມງານກໍມັນເວົ້າກໍບໍ່ຮູ້ ເຮົາກໍຢູ່ ຮູ້ຈັກແຕ່ພໍ່ ເຈົ້າກໍສ່ຳພໍ່ເພິ່ນແລ້ວເນາະ. ໂດຍ ສ່ຳ ເຈົ້າກໍ ສ່ຳພໍ່ເພິ່ນແລ້ວ ເລືອດຫັ້ນນະ ວ່າຊັ້ນ. ມາແລ້ວພີ່ນ້ອງເອີຍ. ໂດຍ ດຽວໄປຫາທັງນ້ອງໄມ້ນ້ອງພາຍເພິ່ນກັນເດີ ຊະເດີ. ໂດຍ ສຳບາຍດີເດີອ້າຍເດີ. ສະບາຍດີ ໂດຍ ໃຫ້ດີ ໂດຍ ດີໃຈເດີ ສາທຸເນາະ. ສຳບາຍດີ. ໂດຍ ຄິດຮອດລະບ່າວເດ້ ດົນແລ້ວ ຄິດຮອດເນາະ. ໂດຍ ດົນແລ້ວບໍ່ໄດ້ເຫັນ. ໂດຍ ມື້ປັບດິນກໍບໍ່ໄດ້ມາຊ້ຳເນາະ. ເອົາ ສະບາຍດີ. ໂດຍ ຄິດຮອດລະບ່າວເດ້ ດົນ ໂດຍ ຄິດຮອດບໍ່? ໂດຍ ຄິດຮອດຄືກັນ ຄິດຮອດຄືກັນເນາະ. ໂດຍ ພໍດີໄປວຽກງານຢູ່ບ້ານນ້ອງພອນເພິ່ນເນາະ. ໂດຍ ກໍບໍ່ໄດ້ຄ່ອຍຂຶ້ນມາ ມື້ນັ້ນກໍມື້ປັບທີ່ປັບທາງ ກໍທີແລກບ່າວໄລວ່າຊິມາສົມທົບອັນປັບທີ່ນີ້ແຫຼະ ແຕ່ວ່າທາງບ່າວບຸນເນາະ. ໂດຍ ທາງບ່າວບຸນເພິ່ນງົບພໍແລ້ວ ກໍເລີຍທາງບ່າວໄລກໍບໍ່ໄດ້ຂຶ້ນມາເນາະ. ງົບທີ່ວ່າທາງລະບ່າວແຈ້ງໄປຕອນນັ້ນກໍຍັງຢູ່ນີ້ແຫຼະເນາະ. ໂດຍ ມີແຕ່ວ່າໄວ້ສົມທົບຊື້ເສົາເນາະ ຊື້ເສົາ ຊື້ເຄື່ອງໄມ້ເຄື່ອງເຮືອນນັ້ນແຫຼະເນາະ. ມີເພິ່ນມາແຈ້ງຂ່າວດີອີ່ຫຍັງແດ່ແລ້ວລະ? ບ່າວຊຽງ ບ່າວຊຽງແຈ້ງຫຍັງແດ່ແລ້ວ? 3 ລ້ານ. 3 ລ້ານ. ໂດຍ. ເພິ່ນຢາກຊື້ໄມ້ ເພິ່ນຢາກຊື້ໄມ້. ກໍພໍດີແຫຼະ ທາງລາວບ່າວກໍຊິໄປສົມທົບກັບທາງບ່າວຊຽງເພິ່ນນຳເນາະ. ໂດຍ. ມີຢູ່ 2 ລ້ານ 5 ເດີ ນຳລາວບ່າວເດີ. ທີ່ວ່າທາງລາວບ່າວແຈ້ງໄປຕອນນັ້ນແຫຼະ. ໂດຍ. ຖ້າເບິ່ງສັ່ງໄມ້ສັ່ງຕອກມາພຸ້ນແຫຼະເນາະ. ເງິນຄົບແລ້ວ ທັງລາວບ່າວທັງທີມງານກໍຊິໄດ້ສັ່ງໄມ້ເນາະ. ສັ່ງໄມ້ສັ່ງເສົານີ້ແຫຼະຫຼັກໆກັນເນາະ. ໂດຍ. ແຕ່ວ່າຖ້າເບິ່ງກ່ອນພີ່ນ້ອງ ອາດຊິມີທາງຜູ້ໃຫຍ່ເພິ່ນ ມາຊ່ວຍ ຊົດຊ່ອຍເຂົ້າມາທາງໃດອີກເນາະ. ຕອນນີ້ກະຖືວ່ານຳບ່າວຊຽງມີ 3 ລ້ານເນາະ. ໂດຍ. ນຳລາວບ່າວມີຢູ່ 2 ລ້ານ 5 ກະມີ ຕອນນີ້ກະມີ 5 ລ້ານ 5 ເນາະ. ໂອ້ ເກັ່ງເດ້ນີ້. ເກັ່ງໄກ ເກັ່ງກວ່າຮອດລາວບ່າວອີກນີ້ເນາະ. ຄັນເພິ່ນມາຖາມກໍບອກເພິ່ນເດີວ່ານຳລາວບ່າວມີຢູ່ 2 ລ້ານ 5 ເນາະ. ໂດຍ. ກໍໄດ້ບອກເພິ່ນຢູ່ບໍ່? ບອກຢູ່ບໍ່? ໂດຍ. ຈັກວ່າລືມແລ້ວໄປຈັກບໍ່? ລືມແລ້ວບໍ່? ໂດຍ. ຢູ່ນຳລາວບ່າວມີຢູ່ 2 ລ້ານ 5 ທີ່ວ່າລາວບ່າວແຈ້ງໄປຕອນນັ້ນ ທີ່ວ່າ 4,000 ບາດນັ້ນແຫຼະເດີ. ໂດຍ. ຫາຊິຂຶ້ນມາຮອດ ເດີນທາງມາກັບບ່າວບຸນກັບລຸງໜວດເນາະ. ໂດຍ. ເຈົ້າບໍ່ໄປອີກບໍ່ລະຈັກ ບໍ່ລະບ່າວ? ໂອ້ ລາວບ່າວບໍ່ໄຫວ ຝົນຕົກ. ໂດຍ ຝົນຕົກໄປບໍ່ໄດ້. ໂດຍ ຝົນຕົກແລ້ວມັນໄປລຳບາກ ມາລຳບາກເນາະ. ມື້ນັ້ນກໍແບບວ່າລາວບ່າວຂຶ້ນມານອນຢູ່ພະລານແລ້ວ ກໍເລີຍບໍ່ໄດ້ກັບລົງໄປ ກໍເລີຍຂີ່ຂຶ້ນມາເລີຍ. ໂດຍ ໂດຍ. ມານຳບ່າວບຸນເພິ່ນມື້ນີ້. ໂດຍ. ໄປນຳບ່າວບຸນກໍດີ. ໂດຍ ໄປນຳບ່າວບຸນບ້ານປ່າເພິ່ນ. ໂດຍ. ອໍ ໄດ້ທີ່ທາງງາມເນາະນ້ອງເນາະ. ໂດຍ ຂ້ອຍດີໃຈແລ້ວ. ດີໃຈເນາະ. ໂດຍ. ໂອ້ ໄດ້ເປັນຂອງຕົວເອງ. ໂດຍ. ໃຈທາງຜູ້ໃຫຍ່ຊິດີທີ່ມາຊ່ອຍ. ໂດຍ. ຈັ່ງໃດກະ ໂດຍ ສູ້ໆຕໍ່ໄປເນາະ ກັບ ໂດຍ ພະຍາຍາມ ຫວັງວ່າຊິມີຂ່າວດີ ໂດຍ ໄດ້ເຮືອນໄດ້ຊານອີກເນາະ. ໂດຍ. ເບິ່ງໄປເລື້ອຍໆເນາະ. ດີໃຈແລ້ວ ໄດ້ດິນ ໄດ້ດິນກໍດີໃຈແລ້ວເນາະ. ໂດຍ ດີໃຈແຮງ. ໂດຍ ໂດຍ. ຕົວເອງກໍດີໃຈ. ໂດຍ ປຸກກະຕ໊ອບຢູ່ກໍອຸ່ນໃຈບັດນີ້ເນາະ. ໂດຍ. ເປັນຂອງເຈົ້າຂອງ ແຕ່ກີ້ ໂດຍ ຢູ່ ຈັກເພິ່ນຊິໃຫ້ໄປຕອນໃດເນາະ. ໂດຍ. ຈັກ ໂດຍ ຢູ່ໃສ. ໂດຍ ໂດຍ. ບໍ່ມີບ່ອນຢູ່ແຫຼະ. ໂດຍ. ມີໄດ້ດິນຕົວເອງຢູ່ກໍສະບາຍ. ປູກຫຍັງກໍໄດ້. ໂດຍ ໂດຍ ແມ່ນຊິປູກຊິຝັງຫຍັງເປັນຂອງເຈົ້າຂອງ ກໍບໍ່ຕ້ອງຢ້ານວ່າເພິ່ນຊິໃຫ້ໄປມື້ໃດເນາະ ເປັນຂອງເຮົາລະບັດນີ້. ເປັນຂອງເຮົາຕົວເອງ. ໂດຍ ໂດຍ ດີ ດີ ດີ. ແຕ່ນັ້ນບ່າວຈັນມາຊື້ໃຫ້ໝາກມ່ວງ. ໝາກມ່ວງ. ໂດຍ. ຊື້ໝາກມ່ວງປູກນີ້ບໍ່? ໂດຍ. ໂອ້ ເພິ່ນ ເພິ່ນຊື້ ເພິ່ນຊື້ມາແລ້ວບໍ່? ໂດຍ. ໃສນະ ປູກແລ້ວບໍ່? ໝາກມ່ວງຍັງ ຍັງບໍ່ທັນປູກ. ໂດຍ. ຍັງບໍ່ໄດ້ຊື້. ອໍ ໂດຍ ໂດຍ. ບ່າວຈັນຍັງບໍ່ໄດ້ ພຸ້ນລະ ເພິ່ນລົງໄປສະຫວັນພຸ້ນລະ ເພິ່ນຈຶ່ງໄດ້ຊື້ມາໃຫ້. ໂດຍ. ເພາະວ່າຕົ້ນໝາກມ່ວງ ໄອ້ທີ່ວ່າຕອນກິ່ງອີ່ຫຍັງນະ ມັນຢູ່ສະຫວັນພຸ້ນ. ໂດຍ. ໂດຍ. ເອົາ ຈັ່ງໃດກໍດີໃຈນຳເດີ ທາງລາວບ່າວເດີ ຄັນວ່າ ໂດຍ ມີທາງເພິ່ນມາຖາມ ໃຜມາ ຂ້ອຍກໍດີໃຈແລ້ວ ໄດ້ດິນ. ໂດຍ. ຄັນ ຂອບໃຈ ໂດຍ ທາງທີມງານແລ້ວ. ກໍເປັນເງິນທາງພໍ່ເພິ່ນຕອນນັ້ນແຫຼະ ຢ້ານວ່າທາງຊຸເຈົ້າລືມເດີ ຄັນເພິ່ນມາຖາມກໍບອກເພິ່ນ ນຳບ່າວໄລມີຢູ່ 2 ລ້ານ 5 ເດີ. ຈື່ແລ້ວ ຈື່ແລ້ວເນາະ. ໂດຍ. ໂດຍ. ແລ້ວ ບ່າວໄລດົນແລ້ວບໍ່ໄດ້ໄປຫາ. ໂດຍ. ບໍ່ໄດ້ຈື່ ນີ້ກໍເລີຍບໍ່ຈື່. ໂດຍ. ໂອ້ ໂດຍ. ເພາະລາວບ່າວກໍຄິດຮອດຄືກັນເນາະ. ໂດຍ. ເອົາ ຄ່ຳມືດແລ້ວກໍມີແຕ່ວ່າກັບບັດນີ້ເນາະ. ໂດຍ. ໂດຍ ເມືອຫາອາບນ້ຳໜຶ້ງເຂົ້າໜຶ້ງໃນບັດນີ້ເນາະ. ໂດຍ. ກິນເຂົ້າກິນນ້ຳ ພັກຜ່ອນ ມື້ອື່ນສູ້ວຽກຕໍ່. ໂດຍ. ມື້ອື່ນ ໂດຍ ເຮັດນີ້ຕໍ່. ໂດຍ. ເຊົ້ານີ້ໄປຫາໃຫ້ລາວບ່າວກິນໜໍ່ໄມ້. ໜໍ່ໄມ້. ໂດຍ. ໄດ້ຫຼາຍບໍ່? ໄດ້ຫຼາຍ. ໂອ້ ຕົ້ມແລ້ວບໍ່? ຕົ້ມແລ້ວ ຈືດແລ້ວ. ໂອເຄ ມື້ອື່ນລາວບ່າວຊິມາກິນນຳເດີ. ໂດຍ. ຄັນ ໂດຍ ໂດຍ. ເອົາ ໂອເຄຊະ. ໂດຍ. ທາງລາວບ່າວກໍຊິໄດ້ກັບປະແລ້ວໄດ໋ ມັນຄ່ຳແລ້ວ ໄປຫາຫ້ອງຫາຫໍກ່ອນ. ໂດຍ. ໂດຍ. ເອົາ ສະບາຍດີເດີ. ສະບາຍດີເດີ. ໂດຍ ໂດຍ. ໃຫ້ໂຊກດີມີແຮງເດີ. ໂດຍ ໂດຍ. ລວຍ ໃຫ້ ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ສິ່ງໃດໃຫ້ມີ ສິ່ງໃດໃຫ້ສຳເລັດ. ຂອບໃຈເດີ ໂດຍ ນອນໄດ້ມື້ ຕື່ນໄດ້ແສນຫຼາຍ. ຂອບໃຈເດີ ທາງລະບ່າວ ທາງທີມງານ ມີແຕ່ໂຊກດີ ທາງຜູ້ໃຫຍ່ໃຈດີ ໃຈເດີ. ໂດຍ ກົດຕິດຕາມເດີ ສາທຸ ບໍ່ໄລ່ເດີ. ໂດຍ ໂອ້ ຄັກໆໆໆ ແມ່ນນີ້ເນາະ ຝາກຊ່ອງໃຫ້ບໍ່ໄລ່ນຳອີກເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ເອົາ ໄປ ສຳບາຍດີເດີນ້ອງເດີ. ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ນ້ອງເພິ່ນນີ້ຂະຫຍັນຂະໜາດເດີພີ່ນ້ອງເອີຍ ບໍ່ວ່າຫາເລື່ອງຫາຢູ່ຫາກິນເນາະ ເປັນຄົນທີ່ຂະຫຍັນຂະໜາດເດີພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ແລະ ທີ່ສຳຄັນກໍຄືຜູ້ໃຫຍ່ໃຈດີ ແລະ FC ເນາະ ທີ່ເຂົ້າມາຕິດຕາມຮັບຊົມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ ກະຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ. ສຳບາຍດີ.